ມີນ້ຳໝາກໜອດບໍ່? ໂດຍ ມີ. ເອົາຈອກໜຶ່ງເດີ. ເຂົາເຈົ້າຂາຍນ້ຳປັ່ນໝາກໄມ້ຫຼາຍເດ້ແຖວນີ້ນະ. ດຽວຈະໃຫ້ເບິ່ງແມ່ຄ້າກັນ. ນ້ຳໝາກໜອດຕອງແກ່ນບໍ່? ບໍ່ຕອງກໍໄດ້ ເອົາເປັນແກ່ນໃສ່ເລີຍ. ເອົາຈອກດຽວເລີຍ. ນ້ອງບໍ່ຈື່ອ້າຍລະຕິ? ແຕ່ກີ້ກໍມາຊື້ ກໍມາຖ່າຍຄລິບນຳເທື່ອໜຶ່ງ. ບໍ່ຈື່ແລ້ວເນາະ. ໄດ້ 3-4 ເດືອນນີ້ວ່າແຕ່ກີ້. ແມ່ນແຫຼະ ແຕ່ມາຊື້ຕອນຄ່ຳ. ຫຼາຍຄົນເນາະ ບໍ່ຈື່ເນາະ. ມາຂາຍຢູ່ນີ້ຕອນຈັກໂມງ? ເປີດຮ້ານຫວາ? ແມ່ນ ປະມານ 2 ໂມງ. 2 ໂມງຕອນສວຍມາເປີດແລ້ວ ແລ້ວປິດເດີຊັ້ນ? 9 ໂມງເຄິ່ງ. 9 ໂມງເຄິ່ງ. ອໍ ຢູ່ຕະຫຼາດມືດເຂົາເຈົ້າປິດຈັກໂມງຊັ້ນ? ຖ້າມື້ນີ້ຂາຍປະມານ 10 ໂມງ. 10 ໂມງ. ແມ່ນ. ເບິ່ງຕາມແຂກເນາະ. ແມ່ນ. ຄັນມີຄົນມາຫຼາຍກໍຮອດເດິກແມ່ນບໍ່? ແມ່ນ. ອັນນີ້ນ້ອງສາວເພິ່ນມາຂາຍນ້ຳປັ່ນໝາກໄມ້ຢູ່ນີ້ ເພິ່ນມາແຕ່ 2 ໂມງຕອນສວຍ ແຕ່ວ່າຈັ່ງວ່າເປັນສຸດທ້າຍກໍບ່າຍ 2 ເພິ່ນປິດຮ້ານ 9 ໂມງເຄິ່ງນີ້ແຫຼະ ແຕ່ກໍເບິ່ງຕາມແຂກເພິ່ນວ່ານະ ຖ້າວ່າມີແຂກຫຼາຍກໍເປີດຈົນຮອດຕອນເດິກພຸ້ນແຫຼະ. ຕອນນີ້ບ່າວຫຼັງມາແວະຊື້ນ້ຳປັ່ນກິນກ່ອນ ຊື້ນ້ຳປັ່ນໝາກໜອດ. ດຽວບ່າວຫຼັງຈະພາຍ່າງທ່ຽວຊົມແຖວດ້ານນີ້ໜ້ອຍໜຶ່ງກ່ອນເດີ ເພາະເຂົາເຈົ້າຂາຍຂອງກິນຫຼາຍເດ້ແຖວນີ້ ບໍ່ວ່າຈະເປັນຂະໜົມ ຫຼືວ່ານ້ຳປັ່ນໝາກໄມ້ ຫຼືວ່າເປັນປະເພດປີ້ງນະ. ດຽວຈະພາຍ່າງທ່ຽວຊົມໄປນຳກັນເນາະ. ເປັນແມ່ຄ້າຢູ່ໃນຕົງຫົວປາສາດຈີນ ເພາະວ່າຕັ້ງແຕ່ມີທາງລົດໄຟມາ ນັກທ່ອງທ່ຽວຄົນຈີນກໍເລີ່ມມາທ່ຽວມາຫຼິ້ນຫຼາຍແລ້ວ. ບ່າວຫຼັງກໍເຄີຍມາສອງສາມເທື່ອລະແຖວນີ້ນະ. ອັນນັ້ນໄປຫາບັກນ້ອຍໆມາແລ້ວ. ຕອນ 4 ໂມງປາຍ 5 ໂມງແບບນີ້ຍັງບໍ່ທັນມີຄົນຫຼາຍເນາະ. ຕອນຄົນຫຼາຍແທ້ໆປະມານ 7-8 ໂມງນີ້ແຫຼະ ຄົນມາທ່ຽວບັກຫຼາຍໆເດ້ແຖວນີ້ນະ. ຂະໜົມອັນນີ້ ເຈົ້າຕົກແຕ່ງໜ້າຮັກຂະໜາດເລີຍ. ໂອເຄນະ ເຂົາເຈົ້າກໍ ຮ້ານຂາຍກໍຈະມາສຸດຢູ່ນີ້ນະ. ໂອ້ ຍ່າງມາທາງດ້ານນີ້ ເຂົາເຈົ້າຍັງຂາຍເຄື່ອງອີກຕື່ມເນາະ. ແຕ່ວ່າແຖວນີ້ເຂົາເຈົ້າຈະຂາຍເປັນປະເພດເຄື່ອງຂະໜົມ ເຄື່ອງແບບ ເຄື່ອງດອງແບບນີ້ນະ. ດຽວຈະພາໄປເບິ່ງນະ ເປັນປະເພດຂະໜົມແບບໜັງຢຳ ເປັນຂອງຕ້ອນຂອງຝາກເນາະ. ໃຜທີ່ມາທ່ຽວຫຼວງພະບາງ ແລ້ວກະຊື້ແບບອັນເຄື່ອງຕ້ອນໄປຝາກພີ່ນ້ອງນະ. ອັນນີ້ຈະເປັນອັນໜັງຢຳເນາະ ຖົງ 50 ພັນກີບ ເປັນຂອງຕ້ອນຂອງຝາກຈາກຫຼວງພະບາງຫັ້ນນະ ປະມານນີ້ເນາະ. ນີ້ ຕອນນີ້ບ່າວຫຼັງຍ່າງຂຶ້ນມາ ຍ່າງມາຈົນຮອດແຄມແມ່ນ້ຳຂອງບາດນີ້. ອໍ ຖືວ່າຕະຫຼາດມືດກັບແຄມແມ່ນ້ຳຂອງນີ້ຢູ່ຕິດກັນເນາະ. ນີ້ ທາງດ້ານນີ້ຈະແມ່ນຕະຫຼາດມືດທີ່ບ່າວຫຼັງຝາກລົດໄວ້ ແລ້ວກະຈອດລົດໄວ້ເມື່ອກີ້ນະ. ບ່າວຫຼັງນີ້ຍ່າງມາທາງດ້ານນີ້ເລີຍ ນີ້ ຍ່າງມາທາງດ້ານນີ້ເນາະ. ໃຜທີ່ມາຮອດຫຼວງພະບາງ ແລ້ວກະຢາກຈະມາຊື້ແບບຂະໜົມເຂົ້າຕົ້ມບໍ່ ເປັນປະເພດເຄື່ອງດອງນະ ເອົາໄປຝາກພີ່ນ້ອງເນາະ ບ່າວຫຼັງແນະນຳໃຫ້ມາທາງດ້ານນັ້ນເນາະ. ຕິດກັບແຖວຕະຫຼາດມືດນະ ເຂົາເຈົ້າຈະຂາຍເຄື່ອງຢູ່ແຖວນີ້ ເປັນເຄື່ອງແບບຂອງຕ້ອນຂອງຝາກ ແບບເອົາໄປຝາກພີ່ນ້ອງເນາະ ເຄື່ອງຕ້ອນຈາກຫຼວງພະບາງຫັ້ນນະ. ສ່ວນທາງດ້ານນີ້ກະແມ່ນເສັ້ນທາງໄປແຄມຂອງຢູ່ທ່າບັກເນາະ ທີ່ຈະຂ້າມໄປເມືອງຈອມເພັດ ແລ້ວກະໄປອອກທາງເມືອງໄຊຍະນະ. ບ່າວຫຼັງວ່າ ບ່າວຫຼັງຢາກຈະແນະນຳເນາະ ໃຜທີ່ເດີນທາງມາແຕ່ອຸດົມໄຊນະ ຢາກຈະມາຫຼວງພະບາງນະ ບ່າວຫຼັງແນະນຳໃຫ້ມາທາງເມືອງຫົງສາ ແຂວງໄຊຍະບູລີເນາະ ມາທາງເມືອງຈອມເພັດນີ້. ບ່າວຫຼັງຂີ່ລົດອອກຈາກບ້ານນີ້ ໃຊ້ເວລາປະມານ 5 ຊົ່ວໂມງນີ້ ມາຮອດຫຼວງພະບາງແລ້ວເນາະ. ຈາກເມື່ອກ່ອນນີ້ໃຊ້ເວລາຂີ່ລົດນີ້ມາໝົດມື້ໝົດຄືນ ແຕ່ວ່າຕອນນີ້ບ່າວຫຼັງຮູ້ທາງລັດແລ້ວນະ. ໂອເຄນະ ເມື່ອກີ້ບ່າວຫຼັງກໍໄປອັນຕະຫຼາດມືດມາເນາະ ແລ້ວກໍຕອນນີ້ບ່າວຫຼັງກໍຍ່າງມາຮອດແຖວແຄມຂອງແລ້ວ ດຽວຈະພາຍ່າງມາທ່ຽວຫຼິ້ນແຖວນີ້ເນາະ. ຕອນຄ່ຳບ່າວຫຼັງກໍຈະກັບເຂົ້າໄປຕະຫຼາດມືດອີກຕື່ມ ໄປເບິ່ງວ່າບັນຍາກາດຕອນຄ່ຳຢູ່ຕະຫຼາດມືດນີ້ຈະມີນັກທ່ອງທ່ຽວມາຫຼິ້ນຫຼາຍຫຼືບໍ່ນະ. ດຽວບ່າວຫຼັງຈະໄປຊອກບ່ອນນັ່ງພັກຜ່ອນໜ້ອຍໜຶ່ງກ່ອນ. ໂອ້ ວັນນີ້ກໍຂີ່ລົດ ແລ້ວກໍຍ່າງຫຼາຍຂະໜາດ ໝົດມື້ເລີຍ ມື້ນີ້ເມື່ອຍເນາະ. ນີ້ຈະແມ່ນທ່າເຮືອເນາະ. ໂອ້ ເຮືອນີ້ຈະມີຮ້ານ ມີອາຫານເນາະ ຢູ່ໃນເຮືອ ໄປນັ່ງຫຼິ້ນກິນເຂົ້າຢູ່ໃນເຮືອເນາະ. ຢູ່ແຄມແມ່ນ້ຳຂອງນີ້ຕ້ອງບອກເລີຍວ່າມີຮ້ານອາຫານຢູ່ແຄມນ້ຳນີ້ຫຼາຍຂະໜາດເລີຍ. ເຂົາເຈົ້າແຕ່ງໄປຈົນສຸດທາງ ແລ້ວກະມີບ້ານພັກຕື່ມທາງດ້ານນີ້ ມີຮ້ານຂາຍເຄື່ອງຫຼາຍເນາະ. ຕອນນີ້ເປັນບັນຍາກາດຕອນແລງເນາະ ຄົນມາຫຼິ້ນມາທ່ຽວຫຼາຍຂະໜາດເລີຍ. ຕາເວັນໃກ້ຈະລິບເມີຍພູເນາະ ເບິ່ງນັກທ່ອງທ່ຽວຄົນຝຣັ່ງ ເຂົາເຈົ້າມາຫຼິ້ນນັ່ງຊົມວິວເບິ່ງຕາເວັນຕົກດິນ. ກໍປະມານນີ້ເນາະ ຄລິບນີ້ບ່າວຫຼັງກໍພາໄປເບິ່ງວັດອາຮາມ ແລ້ວກໍພາຂີ່ລົດໄປຫຼິ້ນຢູ່ໃນຕົວເມືອງ. ແຕ່ວ່າການໄປຂີ່ລົດຫຼິ້ນຢູ່ໃນຕົວເມືອງນີ້ ບ່າວຫຼັງແນະນຳວ່າຢ່າໄປຊ່ວງເວລາປະມານ 4 ໂມງ 5 ໂມງ ປະມານນີ້ 6 ໂມງນີ້. ແນະນຳວ່າໃຜທີ່ມາຕ່າງບ້ານຕ່າງເມືອງຕ່າງແຂວງນີ້ ແນະນຳວ່າບໍ່ຢາກໃຫ້ຂີ່ລົດເວລານີ້ ເພາະວ່າເວລານີ້ຈະມີລົດຫຼາຍເດ້ ເພາະວ່າເຂົາເຈົ້າ ເວລາ 4-5 ໂມງນີ້ ຈະມີລົດຫຼາຍເປັນພິເສດເລີຍ ເພາະວ່າເຂົາເຈົ້າຈະເລີກການ ບາງຄົນກໍເລີກໂຮງຮຽນເນາະ ບາງຄົນກໍເລີ່ມໄປຕະຫຼາດໄປຊື້ຂອງກິນນະເວລານີ້ນະ. ແນະນຳວ່າໃຫ້ເດີນທ່ຽວຈະດີກວ່າ ຫຼືວ່າເຊົ່າລົດໄປຫຼິ້ນຈະດີກວ່ານະ ເພາະວ່າເຮົາບໍ່ແມ່ນຄົນພື້ນທີ່ນະ. ຖ້າວ່າໃຜເປັນຄົນແບບໃນເມືອງຈະໄດ້ຮູ້ເສັ້ນທາງດີ ກໍຂີ່ລົດກໍໜ້າຈະດີ ແຕ່ວ່າເຮົາ ບ່າວຫຼັງຢາກຈະແນະນຳໃຫ້ສຳລັບຄົນທີ່ແບບມາຕ່າງບ້ານຕ່າງເມືອງຕ່າງແຂວງນະ ຢາກຈະມາໃຊ້ລົດໃຊ້ຖະໜົນນີ້ ເວລາ 4 ໂມງ 5 ໂມງ 6 ໂມງ ເວລານີ້ນີ້ ເອົາລົດຝາກໄວ້ດີກວ່ານະ ຍ່າງທ່ຽວຊົມຈະດີກວ່າ. ເມື່ອກີ້ບ່າວຫຼັງຂີ່ລົດໄປນີ້ ປ້າ ວຸ່ນວາຍຂະໜາດ ບ່າວຫຼັງບໍ່ຮູ້ເສັ້ນທາງດີປານໃດເລີຍນະ ມັກຫຼົງທາງຕະຫຼອດເລີຍ. ຕາເວັນຈະລິບເມີຍພູແລ້ວ ປ້າ ເບິ່ງ ບ່ອນນີ້ວິວງາມຂະໜາດເນາະ ຄົນຝຣັ່ງເຂົາເຈົ້າມານັ່ງຊົມວິວຢູ່ນີ້ ເພາະວ່າຕາເວັນໃກ້ຈະລິບເມີຍພູແລ້ວນະ. ປັນບັນຍາກາດຕອນແລງນະ ພໍ່ແມ່ພີ່ນ້ອງ. ບ່າວລາວເມືອງຫຼວງພະບາງນີ້ມັກຈະມາທ່ຽວບ່ອນນີ້ ເພາະວ່າຈະມີຄົນມາຫຼິ້ນມາທ່ຽວຫຼາຍ ໂດຍສະເພາະຕອນແລງແບບນີ້ເນາະ ຈະມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເລີຍແຖວນີ້. ຢູ່ແຖວນີ້ກໍຈະມີຮ້ານອາຫານຫຼາຍ ຫຼາຍເປັນພິເສດແລ້ວເນາະ ຮ້ານອາຫານ ຮ້ານຂາຍເຄື່ອງດື່ມແບບນີ້ນະ. ຕອນນີ້ບ່າວລາວກໍກຳລັງຈະຍ່າງໄປ ພາພໍ່ແມ່ພີ່ນ້ອງນະ ໄປເບິ່ງຕະຫຼາດມືດຢູ່ຫຼວງພະບາງວ່າເປັນຈັ່ງໃດ. ເຊິ່ງວ່າຕອນນີ້ກໍເປັນເວລາທີ່ເຂົາເຈົ້າເລີ່ມຈະເອົາເຄື່ອງມາຂາຍແລ້ວເນາະ ເລີ່ມຈະປິດເສັ້ນທາງແລ້ວ. ແຕ່ວ່າຕອນສວຍນີ້ເອົາລົດເຂົ້າໄປໄດ້ຢູ່ເສັ້ນທາງນັ້ນນະ ເພາະວ່າເປັນເສັ້ນທາງທີ່ຈະໄປພູສີເນາະ. ແຕ່ວ່າຕອນຄ່ຳຈະນີ້ເຂົາເຈົ້າຈະປິດເສັ້ນທາງ ເອົາເຄື່ອງມາຂາຍເນາະ. ດຽວຈະໃຫ້ເບິ່ງບ່ອນນີ້ເນາະ. ມາ ບ່ອນນີ້ນັກທ່ອງທ່ຽວຄົນຝຣັ່ງເຂົາເຈົ້າມານັ່ງຫຼິ້ນບັກຫຼາຍໆເດ້. ເຂົາເຈົ້າມານັ່ງເບິ່ງຕາເວັນຕົກດິນ ຕາເວັນໃກ້ຈະລຶບໜ່ວຍພູແລ້ວເນາະ. ຖ້າເຮົາຂີ່ ບ່ອນນັ້ນກໍຈະເປັນທ່າບັກເນາະ ຂີ່ບັກຂ້າມແມ່ນ້ຳຂອງໄປເມືອງຈອມເພັດ. ສາວແລ່ນໄປ. ໂອ້ ພໍດີງາມເນາະ ຕາເວັນໃກ້ຈະລຶບໜ່ວຍພູແລ້ວ. ເບິ່ງທາງດ້ານລຸ່ມຢູ່ເຮືອກໍມີນັກທ່ອງທ່ຽວມາເຕັມເລີຍ ເຂົາເຈົ້າມາຫຼິ້ນມາທ່ຽວບັກຫຼາຍເນາະ. ແບັດກ້ອງໂກໂປບ່າວລາວຈະໝົດແລ້ວຕອນນີ້. ໂອ້ ຕອນແລງມີຄົນມາຫຼິ້ນມາທ່ຽວຫຼາຍນະຢູ່ນີ້. ວ້າວ ວິວງາມຂະໜາດ ພໍ່ແມ່ພີ່ນ້ອງເບິ່ງເນາະ ຕາເວັນໃກ້ຈະລຶບໜ່ວຍພູແລ້ວ. ບັນຍາກາດຕອນແລງ ບ່າວລາວຢາກຈະແນະນຳໃຜທີ່ມາຫຼວງພະບາງເນາະ ຢາກຈະມາແນະນຳສະຖານທີ່ແຫ່ງນີ້ເນາະ ແຄມແມ່ນ້ຳຂອງ ຢູ່ແຖວທ່າບັກຂ້າມໄປເມືອງຈອມເພັດເນາະ. ເບິ່ງເນາະ ງາມຂະໜາດ ປ້າວ ດວງຕາເວັນໃຫຍ່ແທ້ໃຫຍ່ວະ ເປັນສີແດງເລີຍເນາະ. ເໝາະແກ່ການຖ່າຍຮູບເນາະ. ບ່າວລາວຄິດວ່າຈະໄປຊອກກິນເຂົ້າກ່ອນຕອນນີ້ ເພາະວ່າແຕ່ສວຍບ່າວລາວຍັງບໍ່ທັນໄດ້ກິນເຂົ້າເທື່ອເນາະ. ແບັດກ້ອງໂກໂປ ແບັດກ້ອງບ່າວລາວກໍຈະໝົດລະ. ບ່າວລາວຈະໄປຊອກບ່ອນກິນເຂົ້າກິນນ້ຳ ແລ້ວກໍຊາກແບັດ ແລ້ວກໍນັ່ງພັກຜ່ອນໜ້ອຍໜຶ່ງ. ບ່າວລາວກໍຈະໄປເລາະເກັບພາບໃຫ້ເບິ່ງອີກຕື່ມເນາະ. ວ່າມີຄົນມາທ່ຽວມາຫຼິ້ນນຳບ່າວລາວກໍໜ້າຈະດີເນາະ. ບ່າວລາວໄປໃສກໍເດີນທາງໄປຄົນດຽວກໍບໍ່ຄ່ອຍມ່ວນປານໃດນະ. ໄປບ່ອນທ່ຽວບ່ອນໃດກໍມີແຕ່ເກັບພາບເລີຍ. ອັນນີ້ກໍເປັນວົງວຽນເນາະ. ນີ້ ດຽວຈະໄປຍ່າງເລາະຊອກຂອງກິນກ່ອນ ກິນເຂົ້າກິນນ້ຳເອົາແຮງກ່ອນເນາະ. ບ່າວລາວມາກິນເຂົ້າປຽກຢູ່ນີ້ ເຂົາເຈົ້າຕົກແຕ່ງຮ້ານງາມເລີຍ. ເອົາມານັ່ງກິນເຂົ້າປຽກຖ່າຍຮູບຢູ່ນີ້ເນາະ. ເຂົ້າໄປບ່ອນນີ້ໄດ້ບໍ່ລູກ? ເຂົ້າປ ປິດແລ້ວເນາະ ທາງໜ້າພຸ້ນເນາະ ທາງອອກເຂົ້າໄປບໍ່ໄດ້ແລ້ວ. ເພາະເຂົາເອົາລົດຈອດໄວ້ໃນຫັ້ນນະ. ລັອກແລ້ວ ໄປທາງໜ້າເອົາ. ອັນນີ້ແມ່ນເອີ້ນວັດອັນຫຍັງນີ້ນະ? ຂ້ອຍວ່າວັດອາຮາມບໍ່ແມ່ນ? ຕິດກັນລຸ່ມ. ໂຕນີ້ຖືວ່າແມ່ນວັດອັນວິສຸນ. ອັນເປັນກຳແພງ ສັນກຳແພງເລີຍເນາະ. ຂ້ອຍຮູ້ຄິດວ່າແມ່ນວັດອາຮາມລວມກັນ ບໍ່ແມ່ນເນາະ. ອັນນີ້ແມ່ນວັດວິສຸນ ອັນນັ້ນແມ່ນວັດອາຮາມ. ວັດອາຮາມກຳລັງແຕ່ງຢູ່ເດ້. ຂອບໃຈຫຼາຍ ເຂົ້າທາງໜ້າເບິ່ງກ່ອນ. ໂອເຄນະ ເມື່ອກີ້ກໍໄປກິນເຂົ້າປຽກຢູ່ທາງດ້ານນັ້ນມາ ແລ້ວກໍວ່າຈະເຂົ້າມາທາງວັດອັນວິສຸນນີ້ເນາະ ແຕ່ວ່າເຂົາເຈົ້າອັດປະຕູນະ ໄດ້ເຂົ້າທາງດ້ານໜ້າພຸ້ນ ເຂົ້າທາງດ້ານຫຼັງບໍ່ໄດ້ເນາະ. ຕອນນີ້ກໍເລີ່ມ 4 ໂມງແລ້ວເດີ ຕອນນີ້ນະ. ໂອ້ ນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເດ້. ຕອນນີ້ 4 ໂມງລະ. ໂອ້ ເມືອງຫຼວງພະບາງນີ້ມີນັກທ່ອງທ່ຽວ ມີຄົນຝຣັ່ງຫຼາຍເນາະ ແຕ່ວ່າດຽວນີ້ຄົນຈີນກະເລີ່ມມີຫຼາຍແລ້ວ ຕັ້ງແຕ່ມີທາງລົດໄຟມາ. ແຕ່ກີ້ຕອນຍັງບໍ່ທັນມີທາງລົດໄຟນີ້ ມີແຕ່ນັກທ່ອງທ່ຽວຄົນຝຣັ່ງເນາະ ແຕ່ວ່າມີທາງລົດໄຟມາ ລົດໄຟມາຮອດມາເຖິງແລ້ວກະ ນັກທ່ອງທ່ຽວຄົນຈີນກະເລີ່ມຫຼາຍເນາະ. ຄົນຝຣັ່ງກັບຄົນຈີນນີ້ຖືວ່າຫຼາຍ ແລ້ວກໍຄົນໄທເດ້ເນາະ ມາທ່ຽວມາຫຼິ້ນຫຼວງພະບາງ ຫຼືວ່າວັງວຽງນະ. ຕອນນີ້ບ່າວຫຼັງກໍຈະໄປເອົາລົດຈັກກ່ອນ ຕອນນີ້ນະ ຈະພາຂີ່ລົດທ່ຽວຊົມຫຼວງພະບາງກ່ອນ ເພາະວ່າຈະຂີ່ໄປຫຼາຍບ່ອນ ເພາະວ່າຢາກຈະຮູ້ເສັ້ນທາງນະ ເພາະວ່າເປັນຄົນບໍ່ຈື່ເສັ້ນທາງນະ ໄດ້ຂີ່ໄປຫຼາຍລອບເນາະ ເພື່ອໃຫ້ມັນຈື່ເສັ້ນທາງ. ເຂົ້າທາງດ້ານນີ້ເນາະ. ເຂົາເຈົ້າຂຽນປ້າຍບອກ ອັນນີ້ແມ່ນວັດວິສຸນນະລາດເນາະ. ລົດບັກຫຼາຍໆເດ້ຕອນແລງ ເລີ່ມ 4 ໂມງນີ້ລົດຫຼາຍເນາະ. ບ່າວຫຼັງຫຼົງເມື່ອກີ້ນະ ບ່າວຫຼັງນຶກວ່າແຖວບໍລິເວນນີ້ຈະເປັນວັດອາຮາມໝົດເລີຍ ບໍ່ແມ່ນເນາະ. ທີ່ຈິງນີ້ ບ່ອນນີ້ນີ້ຈະເປັນວັດວິສຸນ ອັນນີ້ຈະແມ່ນວັດວິສຸນ. ວັດອາຮາມນີ້ຈະຢູ່ທາງດ້ານໜ້ານີ້ເນາະ ຂັ້ນກັນ ມີກຳແພງຂັ້ນກັນເນາະ. ລົດຂອງບ່າວຫຼັງກະຈອດໄວ້ຢູ່ທາງດ້ານວັດອາຮາມພຸ້ນແຫຼະ. ໂອ້ ມີຄົນມາຫຼິ້ນມາທ່ຽວຫຼາຍເດ້. ໂອ້ ນີ້ເຂົາເຈົ້າ ອັນນີ້ຈະເປັນຮູບອັນປັ້ນປູ່ເຢີຍ່າເຢີເນາະ. ບັດນີ້ເຂົ້າມາແລ້ວ. ອັນນີ້ເຂົາເຈົ້າຈະເອີ້ນວ່າວັດອາຮາມເນາະ ບໍ່ລະວ່າວັດອາຣາມ ບໍ່ແມ່ນເນາະ. ທາງດ້ານໃນນີ້ກໍຈະມີເຂົາເຈົ້າແບບຂາຍເຄື່ອງ ເປັນເສື້ອຜ້າ ເປັນຖົງແບບງານຝີມື ງານຫັດຖະກຳ ງານຖັກແສ້ວນະ. ຫຼາຍເດ້ ເຂົາເຈົ້າຂາຍຢູ່ນີ້ນະ. ດຽວຈະພາທ່ຽວຊົມນຳກັນເນາະ. ສະບາຍດີແມ່ເຖົ້າ ເບິ່ງເຄື່ອງນຳເດີ. ໂອ້ ມີຫຼຽນຫຼາຍຢ່າງເນາະ. ອັນນີ້ມັນເງິນໝັ້ນເນາະ. ໂອ້ ມີພະໄດ໋ນີ້ ມີພະຫຼາຍຢ່າງ. ໂອ້ ມີເງິນໝັ້ນ ແລ້ວກະມີພະ ພະເກົ່າແກ່ນະ. ໂອ້ ມີຫຼາຍຢ່າງເນາະ ມີພະນັ່ງສະມາທິ. ໃຜທີ່ຢາກໄດ້ໄປບູຊາໄວ້ເນາະ. ປິດຈັກໂມງ ປິດຢູ່ນີ້ນະ? 5 ໂມງລະປິດແລ້ວ. ອໍ 5 ໂມງເຮົາເຂົ້າມາທ່ຽວຍັງໄດ້ບໍ່? ໄດ້. ຄົນມາທ່ຽວໄດ້ເນາະ ແຕ່ວ່າຢູ່ຮ້ານນີ້ປິດແລ້ວເນາະ. ຄັນມີແຂກມາຫາບໍ່ປິດ. ກໍມີຄົນມາຫຼາຍບໍ່? ບາງຊ່ວງນີ້ບໍ່ມີປານໃດແຂກ. ແຕ່ກີ້ມີຫຼາຍເນາະ. ອໍ ກະເປົາ ນີ້ບໍ່ເຮັດ ບໍ່ຢາກໄດ້ກະເປົາ. ໂອ້ຍ ແນວໃສ່ນະ ຄັນແມ່ນຜູ້ຍິງນີ້ມັກຢູ່ແນວນີ້. ຜູ້ຊາຍບໍ່ຄ່ອຍໃສ່. ຂອບໃຈຫຼາຍແມ່ເຖົ້າ. ຢູ່ໃນວັດອາຮາມກໍມີເຂົາເຈົ້າຂາຍເຄື່ອງຫຼາຍຢ່າງເລີຍ ໂດຍສະເພາະແມ່ນກະເປົາເນາະ. ໂອ້ ນີ້ຖົງເຄືອປຽດ ບ່າວຫຼັງໄປດອຍແຕ່ລະເທື່ອເຫັນເດ້ນີ້. ຊາວບ້ານຢູ່ດອຍເຂົາເຈົ້າທັກແຊວນະ ແບບນີ້ແຫຼະ. ອັນນີ້ເຂົາເອີ້ນວ່າຖົງເຄືອປຽດເນາະ ລາຄາສູງໃດ໋ໂຕນີ້ນີ້. ອັນຂາຍແນວໃດຢູ່ຖົງອັນເຄືອປຽດນີ້ນະ? ແພງບໍ່? ມີ 400,000 ເນາະ ຄືກັນເນາະ. ຂ້ອຍມັກໄປດອຍ ເຫັນເຂົາເຈົ້າທັກແຊວຕະຫຼອດນີ້. ອັນນ້ອຍແບບນີ້ເທົ່າໃດນີ້? 250,000. ກັບຊື້ຕະຫຼອດຕິ ບໍ່ຊື້ເນາະ? ບໍ່ໄດ້ຊື້. ບໍ່ຄ່ອຍຈ້າ. ຄັນໄດ້ຂາຍແລ້ວຄ່ອຍຊື້ເນາະ. ບໍ່ມີແຄ່ລາຄານະ. ຂ້ອຍໄປດອຍນີ້ເຫັນຊາວບ້ານເຂົາແຊວຕະຫຼອດນີ້. ກໍມີແຖວ ມີແຕ່ສ່ຳນີ້ເນາະ ຮ້ານທີ່ເຂົາເຈົ້າຂາຍເຄື່ອງເສື້ອຜ້າເປັນຖົງແບບນັ້ນນະ ປະມານນີ້. ມີປ້ຳນ້ຳມັນຢູ່ທາງດ້ານນັ້ນເນາະ ມີຮ້ານອາຫານ ຂາຍເຄື່ອງດື່ມ ໂຮງແຮມ ບ້ານພັກ ໂອ້ ຫຼາຍຢ່າງເລີຍ. ໂອ້ ຢູ່ຫຼວງພະບາງນີ້ເຂົາເຈົ້າແຕ່ງອັນບ້ານພັກນີ້ຫຼາຍນະ ເພາະວ່າຫຼວງພະບາງນີ້ກໍເປັນແຫຼ່ງທ່ອງທ່ຽວ ເປັນເມືອງມໍລະດົກໂລກ ຄົນຈະມາທ່ຽວມາຫຼິ້ນຫຼາຍເປັນພິເສດເລີຍ. ແລ້ວກັບອີກບ່ອນໜຶ່ງເນາະ ເມືອງວັງວຽງ. ບ່າວຫຼັງມັກບັນຍາກາດ ມັກທ່ຽວນີ້ ມັກທ່ຽວຢູ່ເມືອງວັງວຽງ ແລ້ວກະຫຼວງພະບາງເນາະ. ໂອ້ ບັນຍາກາດນີ້ມ່ວນນະ ແຕ່ວ່າຢູ່ເມືອງວັງວຽງນີ້ຈະມີບ່ອນຫຼິ້ນບ່ອນທ່ຽວນີ້ຫຼາຍກວ່າຫຼວງພະບາງເນາະ ເພາະວ່າເບິ່ງຈະມີນ້ຳຕົກບໍ ຈະມີຖ້ຳແບບນີ້ ຈະມີຈຸດຊົມວິວຂຶ້ນຜາແບບນີ້ ຫຼາຍຢ່າງຫຼາຍບ່ອນເນາະ ບ່ອນທ່ອງທ່ຽວ. ແຕ່ວ່າຫຼວງພະບາງນີ້ກະຈະເປັນເມືອງທີ່ວ່າແບບມີບ່ອນທ່ອງທ່ຽວແບບດັ້ງເດີມ ເຄື່ອງວັດຖຸບູຮານເກົ່າແກ່ແບບນີ້ເນາະ ເປັນເອກະລັກຂອງຄົນລາວແບບສະໄໝດັ້ງເດີມຫັ້ນນະ. ໃຜທີ່ວ່າມັກຄວາມດັ້ງເດີມ ມັກຄວາມເປັນລາວ ກະແນະນຳໃຫ້ມາທ່ຽວຫຼວງພະບາງນະ. ແຕ່ວ່າໃຜມັກທ່ຽວທຳມະຊາດ ຫຼືວ່ານ້ຳຕົກເປັນຖ້ຳແບບນີ້ນະ ມັກການປະຈົນໄພ ຂຶ້ນຜາຊົມວິວ ກະແນະນຳໃຫ້ໄປວັງວຽງເນາະ. ແຕ່ໃຜມັກທາງດ້ານວັດທະນະທຳອັນດັ້ງເດີມເກົ່າແກ່ຄວາມເປັນລາວ ກະແນະນຳໃຫ້ມາຫຼວງພະບາງເນາະ. ໂອ້ ຢູ່ນີ້ມີຮ້ານປີ້ງໄກ່. ຕອນນີ້ກໍເປັນເວລາ 3 ໂມງແລ້ວເນາະ. ຢູ່ແຖວນີ້ກໍໃກ້ໆກັບຕະຫຼາດມືດນະ. ຂີ່ລົດອ້ອມໄປໜ້ອຍໜຶ່ງກໍຮອດຕະຫຼາດມືດລະ. ໂອ້ ບ່າວຫຼັງກໍເລີ່ມຈື່ແລ້ວເນາະ. ເປັນຈຸດຊຸມນຸມ ມີຄົນມາຫຼິ້ນມາທ່ຽວຫຼາຍເດ້ແຖວນີ້ນະ. ດຽວຈະໄປເບິ່ງທາງດ້ານນັ້ນນະ ວ່າເປັນຈັ່ງໃດ. ອັນນີ້ກໍຈະເປັນພະທາດເນາະ. ອັນນີ້ກໍແມ່ນພາຍໃນວັດເນາະ. ກ່ອນຈະເຂົ້າໄປນີ້ຕ້ອງປົດເກີບ ແລ້ວກະປົດໝວກ. ໂອ້ ຂີ່ລົດໃນເມືອງວຸ່ນວາຍຂະໜາດເລີຍ. ໄດ້ຄ່ອຍໄປເນາະ ລົດໃນເມືອງນີ້ ລົດຫຼາຍນະ. ເບິ່ງນີ້ ລົດເຕັມຫົນທາງເລີຍ. ດຽວມາເບິ່ງພາບບັນຍາກາດນຳກັນເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍ ໂອ້ ບ່າວຫຼັງໄດ້ມາທ່ຽວຫຼວງພະບາງ ມາເບິ່ງວ່າການຂັບຂີ່ລົດຢູ່ຫຼວງພະບາງເປັນຈັ່ງໃດ. ໂອ້ ທາງໜ້າຄືວ່າລົດຫຼາຍເດ້ວະ. ທາງດ້ານໜ້າຈະແມ່ນຂົວຂ້າມນ້ຳເນາະ ລົດບໍ່ຄ່ອຍຫຼາຍເລີຍ. ຈະເປັນຂົວນ້ອຍໆນະ ເພາະວ່າຊ່ວງນີ້ເປັນຊ່ວງ 4 ໂມງເນາະ ເຂົາເຈົ້າເລີກການແດ່ ແລ້ວກໍເລີກໂຮງຮຽນແດ່ນະ. ໂອ້ ລົດຕິດເລີຍບໍ່ນີ້. ຂົວກໍເປັນຂົວນ້ອຍໆເນາະ. ດຽວໄປເບິ່ງວ່າການຂີ່ລົດຂ້າມຂົວຈະເປັນຈັ່ງໃດນະ. ຈະເປັນໄຮໄລອີກຈຸດໜຶ່ງໃນມື້ນີ້ກໍໄດ້. ໄດ້ຈັບສອງມື ຈັບມືດຽວຊິລົງ ຢ້ານລົ້ມຂະໜາດ. ເປັນຂົວໄມ້ເນາະ ບ່ອນນີ້ນະ ເປັນຂົວໄມ້ແບບນີ້ ສອງເລນມາແບບນີ້ນະ. ມີແຕ່ລົດຈັກເດີຂີ່ຂ້າມບ່ອນນີ້ໄດ້ນະ ລົດໃຫຍ່ເຂົາເຈົ້າບໍ່ໃຫ້ຂ້າມເນາະ. ລົດຈົນວ່າຕິດເນາະ ລຽນຄິວກັນ ລຽນຄິວກັນຂີ່ຂ້າມຂົວ. ຈັບມືດຽວ ລົດຊິລົ້ມແລ້ວ ມັນຢ້ານລົດລົ້ມນະ. ເຊິ່ງວ່າທາງດ້ານນັ້ນຊິໄປໃສເບົາຫຼັງກໍຍັງບໍ່ຮູ້ເລີຍນະ ດຽວນີ້ຂີ່ລົດມົ້ວເລາະໄປເລີຍນະ. ຢາກຈະໄປເບິ່ງເສັ້ນທາງວ່າບ່ອນໃດໄປຮອດໃສແດ່ ເພາະວ່າເບົາຫຼັງມາຫຼວງພະບາງ ຫຼືວ່າຂີ່ລົດໃນເມືອງນີ້ ຈະຫຼົງທາງຕະຫຼອດນະ ຈະບໍ່ຈື່ເສັ້ນທາງນະ. ດຽວເມື່ອກີ້ກໍໄປເບິ່ງວັດອາຮາມມາແລ້ວເນາະ ແລ້ວກໍກິນເຂົ້າແລ້ວ. ດຽວຈະລອງຂີ່ລົດທ່ຽວໄປເບິ່ງດູວ່າເສັ້ນທາງແຕ່ລະບ່ອນນີ້ໄປຮອດໃສແດ່ເນາະ. ດຽວໄປເບິ່ງເສັ້ນທາງນຳກັນເລີຍ ວ່າຫຼົງທາງຕະຫຼອດ ໄປຫຼາຍລອບນະ ຂີ່ອ້ອມໄປອ້ອມມາໃຫ້ມັນຈື່. ໂອ້ ຂີ່ລົດໃນເມືອງວຸ່ນວາຍຂະໜາດເລີຍ. ຄ່ອຍໆໄປເນາະ ລົດໃນເມືອງນີ້ ລົດຫຼາຍນະ. ເບິ່ງນີ້ ລົດເຕັມຫົນທາງເລີຍ. ດຽວມາເບິ່ງພາບບັນຍາກາດນຳກັນເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍ ໂອ້ ບ່າວຫຼັງໄດ້ມາທ່ຽວຫຼວງພະບາງ ມາເບິ່ງວ່າການຂັບຂີ່ລົດຢູ່ຫຼວງພະບາງເປັນຈັ່ງໃດ. ໂອ້ ທາງໜ້າຄືວ່າລົດຫຼາຍເດ້ວະ. ທາງດ້ານໜ້າຈະແມ່ນຂົວຂ້າມນ້ຳເນາະ ລົດບໍ່ຄ່ອຍຫຼາຍເລີຍ. ບ່າວຫຼັງບໍ່ໜ້າມາເສັ້ນທາງເສັ້ນນີ້ນະ ລົດຫຼາຍຂະໜາດ. ເຂົາເຈົ້າຈະຂີ່ລົດຂ້າມຂົວລະ ທາງດ້ານໜ້ານີ້ນະ ເພາະວ່າຈະເປັນຂົວນ້ອຍໆນະ ເພາະວ່າຊ່ວງນີ້ເປັນຊ່ວງ 4 ໂມງເນາະ ເຂົາເຈົ້າເລີກການແດ່ ແລ້ວກໍເລີກໂຮງຮຽນແດ່ນະ. ໂອ້ ລົດຕິດເລີຍບໍ່ນີ້. ຂົວກໍເປັນຂົວນ້ອຍໆເນາະ. ດຽວໄປເບິ່ງວ່າການຂີ່ລົດຂ້າມຂົວຈະເປັນຈັ່ງໃດນະ. ຈະເປັນໄຮໄລອີກຈຸດໜຶ່ງໃນມື້ນີ້ກໍໄດ້. ໄດ້ຈັບສອງມື ຈັບມືດຽວຊິລົງ ຢ້ານລົ້ມຂະໜາດ. ເປັນຂົວໄມ້ເນາະ ບ່ອນນີ້ນະ ເປັນຂົວໄມ້ແບບນີ້ ສອງເລນມາແບບນີ້ນະ. ມີແຕ່ລົດຈັກເດີຂີ່ຂ້າມບ່ອນນີ້ໄດ້ນະ ລົດໃຫຍ່ເຂົາເຈົ້າບໍ່ໃຫ້ຂ້າມເນາະ. ລົດຈົນວ່າຕິດເນາະ ລຽນຄິວກັນ ລຽນຄິວກັນຂີ່ຂ້າມຂົວ. ຈັບມືດຽວ ລົດຊິລົ້ມແລ້ວ ມັນຢ້ານລົດລົ້ມເດ້. ເຊິ່ງວ່າທາງດ້ານນັ້ນຊິໄປໃສເບົາຫຼັງກໍຍັງບໍ່ຮູ້ເລີຍນະ ດຽວນີ້ຂີ່ລົດມົ້ວເລາະກັນເລີຍນະ. ເບົາຫຼັງກໍບໍ່ຮູ້ເນາະ ບ່ອນທ່ຽວບ່ອນຫຼິ້ນຢູ່ຫຼວງພະບາງນີ້ ແຕ່ວ່າວັງວຽງນີ້ເບົາຫຼັງຮູ້ ເພາະວ່າເບົາຫຼັງເຄີຍໄປຢູ່ໄດ້ເດືອນໜຶ່ງເນາະ ໄດ້ເດືອນໜຶ່ງ ເຄີຍໄປທ່ຽວ. ມື້ນີ້ເບົາຫຼັງກໍວ່າຈະໄປວັງວຽງອີກຕື່ມເນາະ ຊ່ວງນີ້ນະ ແຕ່ວ່າຊ່ວງນີ້ຍັງທ່ຽວຢູ່ຫຼວງພະບາງກ່ອນ. ຫຼັງຈາກທ່ຽວຫຼວງພະບາງຄືນໜຶ່ງ ແລ້ວກໍຈະໄປວັງວຽງຕໍ່ ແລ້ວກໍຈະໄປນະຄອນຫຼວງວຽງຈັນອີກຕື່ມເນາະ. ແຕ່ວ່າມື້ນີ້ຄລິບນີ້ພາຂີ່ລົດທ່ຽວຊົມຫຼວງພະບາງກ່ອນ ຢາກຈະເບິ່ງວ່າເສັ້ນທາງບ່ອນໃດໄປບ່ອນໃດເລີຍນະ ເພາະວ່າເບົາຫຼັງກໍຫຼົງທາງຕະຫຼອດນະ. ເມື່ອກີ້ກໍກ່ອນຈະຂີ່ລົດຂ້າມຂົວກໍປາໂທ້ ລົດບັກຫຼາຍໆຄັນ ວຸ່ນວາຍຂະໜາດເນາະ ລຽນຄິວກັນຍາດກັນທີ່ຈະເຂົ້າໄປ. ໂອ້ຍ ໂອ້ຍ ຕົກໃຈໝົດ. ໄດ້ລຽນຄິວກັນນະ ກ່ອນຈະຂີ່ລົດຂ້າມຂົວເມື່ອກີ້ກໍໄດ້. ອັນນີ້ໜ້າຈະແມ່ນເສັ້ນທາງນອກເມືອງບໍ່ເນາະ ເສັ້ນທາງນີ້. ຫຼົງທາງແລ້ວຕິນະນີ້. ອໍ ລົດຄືວ່າຫຼາຍເນາະ. ຢູ່ນີ້ວົງວຽນເນາະ. ໄປທາງດ້ານໜ້ານີ້ໜ້າຈະໄປສະໜາມບິນເນາະ. ເບົາຫຼັງຈະລອງຂີ່ລົດເລາະໄປເບິ່ງເນາະ ວ່າຈຸດໃດໄປຮອດໃສແດ່ເນາະ. ລົດຈົນວ່າຕິດເລີຍເມື່ອກີ້ນະ. ເບິ່ງ ລົດຕິດມາເລີຍເນາະ ເຂົາເຈົ້າບໍ່ສ້າງໄປເລີຍ.